ແກ້ວ. ເປັນໃດເຈົ້າ? ກູມີເລື່ອງຊິເວົ້າໃຫ້ມຶງຟັງ. ວ່າກູນີ້ເລງສ່ຳໃດ. ເອີຍ ເລງສ່ຳໃດ? ເອົາ ລົມມາເບິ່ງ ເອົາ ເລງສ່ຳໃດ? ຕອນມາແຕ່ບ້ານ. ໂອ້ ເມືອບ້ານບາງຢາງກັບມານີ້. ແມ່ນແຫຼະ. ມາແລ້ວກູເຂົ້າໄປຄິວລົດເມ ແລ້ວກໍຊື້ປີ້. ໂອ້ ຊື້ປີ້ລົດຊິຂຶ້ນມາວຽງ. ເອີ ເອົາ ຊື້ປີ້ໄດ້ລຽບຮ້ອຍ ຍັດໃສ່ຖົງ. ໄປຊອກກິນເຂົ້າປຽກເສີຍເລີຍບັດນີ້. ໄປນັ່ງກິນເຂົ້າປຽກ ຂ້ອຍຊິເດີນທາງຂຶ້ນມາພີ້ ມັນຈັ່ງບໍ່ຫິວ. ແມ່ນ. ເອົາ ໂອເຄ. ໄດ້ປີ້ລົດແລ້ວວ່າຊັ້ນ. ກູໄປນັ່ງກິນເຂົ້າປຽກ ບໍ່ຕ້ອງຢ້ານດອກລົດລາງ. ໄດ້ປີ້ແລ້ວເດ້ເນາະ. ນັ່ງກິນພໍແຕ່ຮອດ 10 ນາທີ. ແອັດລົດມັນກໍເອີ້ນເລີຍ. ຜູ້ໃດຊິເມືອວຽງ ຂຶ້ນລົດເດີ. ເອົ້າ ມຶງກໍຖິ້ມຖ້ວຍເຂົ້າປຽກແລ້ວບັດນີ້. ໃຜກໍຖິ້ມ. ເອົ້າ ເຮັດໄດ້ຊັ້ນ? ກູກໍຈົກປີ້ອອກມາ ໄປໂລດ ປີ້ລົດຢູ່ນຳກູ. ໂອ້ ແຈ້ງປີ້ໃຫ້ເຂົາ ປີ້ລົດຢູ່ນຳມຶງ. ມັນບໍ່ກ້າໄປດອກ ມັນບໍ່ກ້າອອກ. ກູມີປີ້ຢູ່ນຳກູແລ້ວ. ນີ້ແຫຼະ ກິນເຂົ້າປຽກຕໍ່. ກູກໍກິນເຂົ້າປຽກ ອີ່ມທ້ອງສະບາຍ. ໂອ້ ເອົາອີກແລ້ວເນາະ. ກູກິນອີ່ມແລ້ວ ກູກໍອອກມາຫາລົດແລ້ວບັດນີ້. ໂອ້ ມາຫາລົດຊິຂຶ້ນມາວຽງ. ແມ່ນແຫຼະ. ເອົາ ເອົາ ພໍ້ ແຕ່ຊອກບໍ່ເຫັນ. ບໍ່ເຫັນລົດແລ້ວ. ບໍ່ເຫັນແລ້ວ. ຖາມຄົນແຖວນັ້ນວ່າລົດເມຈອດຢູ່ນີ້ໄປໃສແລ້ວ? ມຶງໄປຖາມຄົນແຖວນັ້ນອີກວ່າລົດທີ່ມຶງເອີ້ນນັ້ນ ທີ່ເຂົາເອີ້ນມຶງນັ້ນຈອດໄປໃສແລ້ວ? ເອີ. ໂອ້ ຢາກກາຍປາກກະດິງລະຕິຕອນນັ້ນ ຕອນມຶງມາຖາມ. ມັນອອກໄປເລີຍເດ້. ກູວ່າ ເອົາປີ້ລົດຢູ່ນຳກູ ມັນຍັງກ້າອອກເສີຍ. ໂອ້ ຮ້າຍອີກ ຂະໜາດກູ ຮ້າຍລົດອີກ. ເອີ. ໂອ້ ບໍ່ທັນເກົ່າສ່ຳກູຊັ້ນ. ແນວໃດ ມຶງເກົ່າແນວໃດ? ກິນເຂົ້າປຽກຄືກັນ ກູກໍໄດ້. ແນວໃດລະກິນເຂົ້າປຽກ? ອ້າວ ກູກິນເຂົ້າປຽກແລ້ວຈ່າຍເງິນ ບໍ່ໄດ້ລ້າງຮອດຖ້ວຍ. ຜີບ້າວ່າຜູ້ໃດກິນເຂົ້າປຽກລ້າງຖ້ວຍ. ອ້າວ ວ່າ ມາເວົ້າ ອັນນີ້ມັນເລງມຶງ.